ໂຫຼ ສະບາຍດີ. ມື້ນີ້ teacher ຈະມາສອນພາສາອັງກິດມື້ລະຄຳໃຫ້ກັບພວກເຮົາ. ມື້ນີ້ເປັນມື້ທຳອິດທີ່ teacher ເຮັດ record ການສອນພາສາອັງກິດມື້ລະຄຳເນາະ. ສະນັ້ນ teacher ຈະເລີ່ມຈາກຄຳທີ່ basic ແລ້ວກະງ່າຍໆ ທີ່ເດັກນ້ອຍກໍຍັງຮູ້ເນາະ. ເຊິ່ງຄຳທີ່ teacher ຈະສອນໃນມື້ນີ້ກໍແມ່ນ ແທນ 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 book ນັ້ນເອງ. book ທີ່ spelling BOOK ທີ່ແປວ່າປຶ້ມເນາະ, ເຊິ່ງທຸກຄົນກໍຮູ້ແລ້ວ. book ນີ້ບໍ່ໄດ້ແປວ່າປຶ້ມສະເໝີໄປ. ສະນັ້ນ ຖ້າບໍ່ໄດ້ແປວ່າປຶ້ມສະເໝີໄປ ມັນຈະແປວ່າຫຍັງອີກ? ສະນັ້ນ ໃຫ້ເຮົາມາຮູ້ນຳກັນ. ຄຳວ່າ book BOOK ຍັງມີຄວາມໝາຍ ຫຼືວ່າສາມາດແປໄດ້ອີກຢ່າງໜຶ່ງກໍຄືຈອງ, ຫຼືວ່າການສັ່ງຈອງ ຫຼືການຈອງໂຮງແຮມ ຫຼືວ່າການຈອງປີ້ຍົນແບບນີ້ເນາະ. book ກໍແປວ່າຈອງໄດ້. ແລ້ວ ອ້າວ teacher ແລ້ວເຮົາຈະຮູ້ໄດ້ແນວໃດວ່າຕອນໃດມັນ book ຈຶ່ງແປວ່າປຶ້ມ ແລ້ວຕອນໃດມັນແປວ່າການສັ່ງຈອງ? ງ່າຍໆເລີຍ teacher ຈະມາສອນເນາະ, ກໍຄືວ່າ book BOOK ທີ່ເປັນຄຳນາມຈະແປວ່າປຶ້ມນັ້ນເອງ. ແລ້ວເວລາທີ່ book ມັນເຮັດໜ້າທີ່ໃນປະໂຫຍກ ຫຼືວ່າໃນ sentence ເປັນຄຳກຳມະ ຫຼືວ່າເປັນ verb ມັນຈະແປວ່າການສັ່ງຈອງ ຫຼືວ່າສັ່ງຈອງທັນທີເລີຍ. ຕົວຢ່າງ teacher ຈະບອກວ່າ I want to book the hotel ຫຼືວ່າ I book the hotel. ໃນນີ້ book ບໍ່ໄດ້ແປວ່າປຶ້ມ ແຕ່ມັນແປວ່າຈອງ, ກໍຄືຂ້ອຍຕ້ອງການຈອງໂຮງແຮມ ຫຼືວ່າຂ້ອຍຈອງໂຮງແຮມ. ແຕ່ວ່າຖ້າເວລາ book ທີ່ແປວ່າປຶ້ມ ເຊິ່ງມັນໃຊ້ໃນປະໂຫຍກ ມັນເຮັດໜ້າທີ່ເປັນຄຳນາມ ກໍຄື I like your book ຂ້ອຍມັກປຶ້ມຂອງເຈົ້າ ຫຼືວ່າ I bought a book ໝາຍຄວາມວ່າ book ໃນນີ້ມັນເຮັດໜ້າທີ່ເປັນຄຳນາມ ມັນບໍ່ແມ່ນຄຳກຳມະ, ສະນັ້ນມັນແປວ່າປຶ້ມນັ້ນເອງ. ສະນັ້ນ ຖ້ານ້ອງໆເຂົ້າໃຈແລ້ວ ຄຳວ່າ book ທີ່ແປວ່າປຶ້ມ ກັບ book ທີ່ແປວ່າຈອງ ຕ່າງກັນແນວໃດ? ຢາກໃຫ້ນ້ອງໆສ້າງ sentence ໄວ້ໃນ comment ວິດີໂອນີ້ໄດ້ເລີຍ.